ມື້ນີ້ບໍ່ມີໃຜມາຫຼິ້ນນຳບໍ່? ຍັງ. ມີໃຜມາຫຼິ້ນນຳມື້ນີ້ເນາະ? ໂດຍ ຄືເກົ່າ ມີໝູ່ມີຄູ່ມາຫຼິ້ນນຳເນາະ. ອ່ອນຢູ່ບ່ອນນີ້ ມັນຖືກນ້ຳເລື້ອຍບ່ອນນີ້. ໂດຍ. ໄຄກວ່າທາງນັ້ນຢູ່ ທາງນັ້ນບໍ່ຄ່ອຍຖືກນ້ຳ. ລົມຄືເກົ່າເນາະ. ເອົາ ພີ່ນ້ອງເອີຍເນາະ ກະຕັ້ງແຕ່ມື້ບ່າວບຸນເດີນທາງ ພີ່ນ້ອງເອີຍເນາະ ເຂົ້າມາທາງນ້ອງຂວັນເພິ່ນກັບແມ່ ແລ້ວກະນ້ອງເນາະ. ມື້ນັ້ນກະທາງແມ່ເພິ່ນກະຖືວ່າເດີນທາງມາຮອດມື້ໜຶ່ງເນາະ ທີ່ບ່າວບຸນນັ້ນວ່າ ແວະເຂົ້າມາຢ້ຽມມາຢາມເນາະ. ເອົາ ມື້ນີ້ກໍເຂົ້າມາຢ້ຽມມາຢາມອີກຄືເກົ່າຄືເດີມເນາະ. ເປັນຈັ່ງໃດພີ່ນ້ອງເອີຍເນາະ ມື້ໃດເດ້ຊິໄດ້ເຄື່ອນຍ້າຍເສົາຂອງລາວນີ້ພີ່ນ້ອງເອີຍເນາະ ຊິໄດ້ຍົກຍໍຢູ່ບໍ່ເດ້ພີ່ນ້ອງເອີຍເນາະ. ທາງພໍ່ເພິ່ນກໍຍັງບໍ່ທັນໄດ້ມາເລີຍເນາະ ຍັງຢູ່ພຸ້ນພີ່ນ້ອງເອີຍ ທີ່ບ້ານເກີດເມືອງນອນພຸ້ນ ຫາຂອງຢູ່ຂອງກິນ ຫາຂອງຄ້າຂອງຂາຍຢູ່ບໍ່ພີ່ນ້ອງເອີຍເນາະ. ທາງນີ້ກໍມີແຕ່ແມ່ ບາດນີ້ມານອນນຳເນາະ ບໍ່ມາກໍບໍ່ໄດ້ເດ້ພີ່ນ້ອງເອີຍ ເປັນຫ່ວງເປັນໃຍທັງລູກທັງເຕົ້າເນາະ ເພາະວ່າມັນກະອັນຕະລາຍເນາະ ຈາກທີ່ວ່າບໍ່ເຄີຍມີ ມັນກະມີແລ້ວພີ່ນ້ອງເອີຍເນາະ. ເອົາ ກະເຮັດຈັ່ງໃດຊະພີ່ນ້ອງເອີຍເນາະ ຜູ້ຫວັງດີແດ່ ບໍ່ຫວັງດີແດ່ເນາະ. ເອົາ ຈັ່ງໃດກະສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເປັນຈັ່ງໃດກະມື້ນີ້ກະມາຕິດຕາມຮັບຊົມກັນພີ່ນ້ອງເອີຍເນາະ. ຜູ້ເຫັນແຕ່ເພິ່ນຢູ່ນັ້ນພັກພຸ້ນພີ່ນ້ອງເອີຍ ປູກຜັກບໍ່ ຫຼືວ່າຈັ່ງໃດ ມື້ນີ້ບໍ່ໄດ້ໄປຫາແຍ່ໄຂ່ມົດດົງມົດແດງບໍ່ພີ່ນ້ອງເອີຍເນາະ. ຊ່ວງນີ້ກະລະດູການໄຂ່ມົດແດງເນາະ ມີແຕ່ມົດແດງ ແຕ່ວ່າຍັງບໍ່ທັນມີໄຂ່ເນາະ ຍັງເປັນອັນວ່າເຂົ້າປາຍນາງຢູ່ພີ່ນ້ອງເອີຍເນາະ. ໄປຈ້ະ ຈັ່ງໃດກໍເຂົ້າໄປຫາທາງນ້ອງຂວັນເພິ່ນກ່ອນພີ່ນ້ອງເອີຍ ເປັນຄົນຂະຫຍັນແດ່ທາງນ້ອງເພິ່ນນີ້ກໍໄດ້ເນາະ. ກໍຍັງບໍ່ທັນມີຂ່າວດີຫຍັງເຂົ້າມາເພີ່ມເຕີມຈັກເທື່ອເດ້ນີ້ເນາະ ທາງຄອບຄົວນ້ອງເພິ່ນກໍໄດ້. ໄປຊະເນາະ ມີແຕ່ຈັ່ງໃດກໍໄປພູດຄຸຍກັບທາງນ້ອງນຳກັນເນາະ ທາງນ້ອງຂວັນພີ່ນ້ອງເອີຍເນາະ. ໄປ ໂອ້ຍ ຊິອ່ອນແຕ່ໄມ້ລາວນີ້ແຫຼະ ຄວາມຍາວຂອງໄມ້ລາວນີ້ເນາະ ສຸດຍອດເລີຍ. ໄປ ໄປ ໝູນເຂົ້ານີ້ກ່ອນພີ່ນ້ອງເອີຍ. ພັບ ສວນ ເປີດແນວໃດບາດນີ້? ອັດແລ້ວກໍເປີດ ເປີດແລ້ວກໍອັດພີ່ນ້ອງເອີຍ. ແມ່ລາວບໍ່? ຫຶ? ແມ່ລາວບໍ່ນີ້ນະ? ລາວຕຸ້ຍຂຶ້ນບໍ່ມາບັດນີ້ເນາະ? ສະບາຍດີລະ ລ້າງຖ້ວຍຢູ່ບໍ່? ໂອ້ຍ ທາງນັ້ນລ້າງຖ້ວຍ ທາງນີ້ອັນວ່າສອຍຜັກບໍ່? ລົກຫຍ້າຜັກ ລົກຫຍ້າຜັກ. ໂດຍ. ໂອ້ ໂດຍ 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 ໃຫ້ມັນແບນເນາະ ໂດຍ ມັນຈັ່ງງາມ. ໂດຍ. ຈົນບໍ່ຈື່ໃຫ້ຕຸ້ຍຂຶ້ນບໍ່ມື້ນີ້? ຮະ? ບໍ່? ໂຢ ຄິດວ່າອັນຕຸ້ຍຂຶ້ນຊິດອກ. ຄິດວ່າແມ່ເຈົ້າເນາະ. ແມ່ບໍ່ຢູ່. ແລ້ວໄປໃສມື້ນີ້? ເພິ່ນໄປເອົາໝູ. ເອົາໝູ? ໂດຍ. ເອົາໝູໄປຫຍັງລະ? ເອົາໝູມາລ້ຽງ. ເອົາໝູມາລ້ຽງ? ໂດຍ ເພິ່ນໄປຊື້ໝູ. ອໍ ເນາະ. ໂອ້ ທາງນັ້ນກໍລ້າງຖ້ວຍໄດ໋ ແບ່ງໜ້າທີ່ກັນດີໄດ໋ພີ່ນ້ອງເອີຍເນາະ. ທາງນີ້ແມ່ນຮົກຫຍ້າ ມັນບໍ່ງາມເດ້ ມີຫຍ້າເນາະ. ໂດຍ. ຫຍ້າງຳຜັກມັນ. ໄປຊື້ໃສໝູນະ? ຢູ່ໜ້າພຸ້ນ. ຮະ? ຢູ່ໂຄກ ໜ້າໂຄກເຂົາອັນນັ້ນ ໜ້າເຂົາອັນເອື້ອຍເຂົາສາວ. ໄປແຕ່ເຊົ້າພຸ້ນບໍ່? ບໍ່ ເພິ່ນຫາກໍໄປມື້ກີ້ນີ້. ບໍ່? ໂດຍ. ໄປແລ້ວໄດ້ຊື້ມາເລີຍບໍ່? ໂດຍ. ໄປຊື້ໝູມາລ້ຽງເນາະ. ໂດຍ. ຈັກຊິໄດ້ຈັກໂຕ? ຄິດວ່າຊິຊື້ຈັກໂຕ? ເພິ່ນວ່າຊິຊື້ສອງໂຕບໍ ຫຼືໂຕໜຶ່ງນີ້ແຫຼະ ປະມານນີ້ແຫຼະ. ອໍ ມັນໂຕໜຶ່ງຫຼືສອງໂຕເນາະ. ໂດຍ. ຊື້ໝູມາລ້ຽງແຫຼະ ເພາະວ່າມາຢູ່ຈັ່ງຊີ້ກໍຕ້ອງຫາແນວລ້ຽງແຫຼະເນາະ. ໂດຍ. ລ້ຽງເປັດລ້ຽງໄກ່ ພໍໄດ້ ໃສ່ຊອຍ. ຜັກລາວກໍເລີ່ມງາມແລ້ວເດ້ນີ້ ຜັກສະຫຼັດນີ້ ຈັກມັນຊິບໍ່ຂົມບໍ່ນີ້? ບໍ່ຮູ້. ມັນຍັງນ້ອຍຢູ່ເນາະ. ໂດຍ. ຍັງບໍ່ທັນຮູ້ຊ້ຳວ່າຊິເປັນຈັ່ງໃດ ທາງຜັກສະຫຼັດນີ້. ແຕ່ໂຕນີ້ນີ້ບໍ່ງາມ ໂຕນີ້. ໂດຍ. ບໍ່ງາມແລ້ວໂຕນີ້ ມັນພົ່ນປຸຍບໍ່ພໍມັນ. ບໍ່ໄດ້ໃສ່ປຸຍ ໃສ່ແຕ່ຂີ້ແບ້. ໂດຍ. ຫາກະໜຶ້ງເຂົ້າໄດ້ບໍ່ ທາງນັ້ນຄືຂັດໝໍ້ເດ້ ບໍ່ລະ? ຍັງບໍ່ທັນໄດ້ໜຶ້ງເຂົ້າ. ລ້າງໝໍ້ກ່ອນ. ໂດຍ. ຊິເຮັດຫຍັງກິນຫະ? ຮະ? ຊິເຮັດຫຍັງກິນ? ບໍ່ມີບໍ່? ເວລາມີແນວເຮັດກິນເນາະ. ໂດຍ ຍັງບໍ່ທັນຮູ້ວ່າຊິເຮັດຫຍັງກິນ. ເຈົ້າໄປໃສມາຊ່ຳນີ້ລະ? ໄປຂາຍຂຽດ. ຂາຍຂຽດ? ໂດຍ. ຫາຂຽດຂາຍ? ໂດຍ ໄປກ້ານຄືນນີ້. ໄປຫຼາຍຄົນຢູ່ບໍ່ໄປກ້ານ? ໂດຍ ໄປສີ່ຫ້າຄົນນີ້ແຫຼະ. ບໍ່? ໂດຍ. ອໍ ມີແຕ່ຜູ້ຍິງເດ້ຕິໄປ? ຜູ້ຍິງກໍມີ ຜູ້ຊາຍກໍມີ. ແມ່ນວ່າມີແຕ່ແບບອັນກຸ່ມຜູ້ຍິງຫັ້ນນະ ໄປຫາກ້ານຂຽດຕາມສາຍຫ້ວຍຫັ້ນເດ້ ຂຽດນ້ອຍເນາະ. ໂດຍ. ເຮົາຫາກ້ານຕອນຄືນຂຽດນ້ອຍເດ້. ຂາຍໄດ້ຈັກພັນລະມື້ນີ້? ຍັງບໍ່ໄດ້ຂາຍ ໄປນັ່ງແຕ່ເຊົ້າພຸ້ນບໍ່ໄດ້ຂາຍ ມາຄ່ຳແລ້ວກໍເລີຍຝາກໃຫ້ນ້າສາວຂາຍໃຫ້ ແລ້ວກໍມາເຮັດວຽກເຮືອນ. ແຕ່ເຊົ້າຍັງບໍ່ໄດ້ຂາຍຢູ່? ໂດຍ. ຂາຍຍາກແທ້ເນາະ. ໂດຍ. ຄົນກໍບໍ່ຄ່ອຍຊື້ຄືວ່າແຫຼະ. ໄດ້ຈັກຄຸຊະ ເອົາໄປໃສ່ຄຸໄວ້ນະ? ໄດ້ຂຽດສອງຄຸບໍ? ຂຽດສອງຄຸ. ໂດຍ. ເຊະເບິ່ງ ຢ່າພັກເລີຍ. ເອົາ ມີແຕ່ວ່າຕອນແລງມາກໍມາໜຶ້ງເຂົ້າໜຶ້ງນ້ຳ ທຳຄວາມສະອາດເຮືອນຊານ ແລ້ວກໍລົກຜັກລົກຫຍ້າ ຫົດຜັກຫົດຫຍ້າເນາະ. ໂດຍ. ມັນຈະງາມ ຜັກຫຍ້າຂາຫຸ່ນກໍໄດ້. ເອົາຂຽດໄປກ້ານແຕ່ຕອນຄືນ. ໂດຍ. ອໍ ມົດແດງບໍ່ໄດ້ໄປແຍ່ຍາມມື້ນີ້? ບໍ່ໄດ້ໄປ. ໄປກໍມັນບໍ່ໄດ້ແລ້ວ. ມັນຍັງບໍ່ທັນຕຶງພ້ອມເດ້ເນາະ. ໂດຍ. ມັນມີແຕ່ເປັນນາງອັນນັ້ນເຂົ້າໄປ ກັບອີກຢ່າງມັນກໍສູງ ໄມ້ບໍ່ເຖິງ. ອໍ ແຍ່ບໍ່ໄດ້. ໂດຍ. ເພື່ອຊິໄດ້ກໍລຳບາກອີກເດ້ ມົດແດງນີ້ ຄົບເຈັບກໍປານນັ້ນເນາະ. ໂດຍ. ບໍ່ເວົ້າແລ້ວ ເລື່ອງອັນນ່າຄົບນີ້ ມັນມັກຄົບສຸດນີ້ຄໍເນາະ. ໂດຍ. ມັນຄົບແລ້ວມັນຍ່ຽວໃສ່ນີ້ ໂອ້ ແສບຂະໜາດ. ມົດແດງນີ້ມັນມັກຄົບຄໍ ເພາະວ່າຄໍມັນໜ້າຈະອ່ອນກວ່າໝ່ອງອື່ນ ມັນຍ່ຽວສະເພາະ. ໂດຍ. ອັນນີ້ແຫຼະໂຕວ່າເຮັດໃຫ້ເຮົາບໍ່ຢາກແຍ່ນະ. ຜັກຫອມງາມເດ້ ຫອມແລ້ວນີ້ ຕຳແຈ່ວນີ້ຫອມກຸບ. ໂດຍ. ຫຍ້າຂຶ້ນ ພໍໄດ້ກິນພວກຜັກຫຍ້າກໍໄດ້. ທາງນັ້ນລ້າງຖ້ວຍລ້າງບ່ວງ. ລ້າງຖ້ວຍ ລ້າງຖ້ວຍ ລ້າງຖ້ວຍຢູ່ ລ້າງຖ້ວຍລ້າງບ່ວງ. ທາງນີ້ກໍລົກຫຍ້າໃຫ້ຜັກເນາະ. ໂດຍ ລົກຫຍ້າໃຫ້ຜັກ ຜັກຫຍ້າຂຶ້ນປົກຜັກໝົດເລີຍ. ອັນນັ້ນງົວເຈົ້າບໍ່ໄດ້ບໍ່ລະ? ບໍ່ ງົວແມ່ເຖົ້າ. ອໍ ບໍ່ມີງົວ. ແຕ່ວ່າມັນນອນນີ້ບໍ່? ບໍ່ ນອນຄອກ ອໍ ຫຼັງສວນກ້ວຍພຸ້ນ. ອັນນີ້ມັນມາກິນຫຍ້າຊື່? ໂດຍ. ມາກິນຫຍ້າກິນຫຍັງຊື່? ໂດຍ. ຄິດວ່າງົວເຈົ້ານະ. ມີແຕ່ວ່າຄອກມັນຢູ່ຫັ້ນເນາະ? ໂດຍ. ອໍ ອໍ ຄ່ຳເຕີບບໍ່ແມ່ເຈົ້າຊິມາ? ບໍ່ຮູ້ເລີຍ. ແລ້ວໄປກັບໃຜຊະ? ໄປກັບນ້ອງຊາຍ. ອໍ ສອງຄົນນະ? ໂດຍ. ຄັນຊື້ໝູມັດຫາບມາເລີຍໄດ້ເນາະ? ໂດຍ. ຫາບໃສ່ກະເປົາອັນນັ້ນເນາະ? ໂດຍ ໃສ່ກະເປົາ. ເປົາແລ້ວກໍຫາບມາ. ໂຕໜຶ່ງກໍແພງຢູ່ເດ້ໝູ ໂຕຫ້າຫົກແສນເດ້ ໂຕນ້ອຍໆ. ໂຕ 600,000. ບໍ່ສ່ຳໝາຊ້ຳບໍ່ຈັກ ໂຕອັນນັ້ນ ປະມານສ່ຳນີ້ກໍເກືອບລ້ານພຸ້ນເດ້. ໂດຍ. ສ່ຳໝາ. ໝູມັນແພງ ໝູດຳ ໂຕນ້ອຍໆກໍແພງ ທຳມະຊາດ ບໍ່ແມ່ນໝູພັນ. ແມ່ນ ໝູພັນນີ້ຄືບໍ່ປານໃດເນາະ. ໂດຍ ແຕ່ກະຄົນບໍ່ນິຍົມລ້ຽງປານໃດ ແບບມີແຕ່ລ້ຽງໝູລາດ. ແມ່ນ ຢູ່ບ້ານເຮົານັ້ນສ່ວນຫຼາຍມີແຕ່ລ້ຽງໝູລາດ ໝູດຳນັ້ນແຫຼະ. ໂດຍ. ໝູພັນມັນໜ້າຈະລ້ຽງຍາກກວ່າ. ໂອ້ຍເນາະ ແຫບຄໍ ໜາວ ອາກາດເຢັນໆນີ້. ໂດຍ ອາກາດກະກັບມາເຢັນອີກແລ້ວ. ມື້ວານນີ້ກະຮ້ອນແດ່. ແມ່ນ ຢູ່ພີ້ບໍ່ໄດ້ມີອັນງານບຸນບໍ່ລະ? ງານບຸນອັນຫຍັງ ເພິ່ນເອີ້ນງານບຸນເດືອນ 3 ນະ ບໍ່ໄດ້ມີບໍ່? ມີ. ມື້ໃດຊະ? ມື້ 12 ຄ່ຳ. ຍັງອີກຈັກມື້? ຍັງອີກເກົ້າມື້. ຢູ່ບ້ານລະບ່າວມື້ນີ້? ໂດຍ. ມື້ນີ້ນະ? ບ້ານດົງທາດາກໍມື້ແລງນີ້ແຫຼະ. ບໍ່? ໂດຍ. ອໍ ບາງບ້ານກໍ ມື້ແລງນີ້ກັບມື້ອື່ນ. ບາງບ້ານກໍເຮັດຕົງກັນເນາະ. ໂດຍ. ບາງບ້ານກໍບໍ່ຕົງ. ໂດຍ. ບ້ານນ້ອງນີ້ຊິສຸດທ້າຍ. ສຸດທ້າຍໝູ່. ໂດຍ ສຸດທ້າຍໝູ່. ເອົາເຂົ້າລົງໄປໂຮມຄືກັນລະຫວາ? ໂດຍ. ເພາະວ່າອັນນີ້ບ້ານເຮົານີ້ ຄຳສາສະໜາພຸດມີແຕ່ເຮັດຄືກັນ ຄຳຄືທາງລາວເທິງນີ້ແມ່ນບໍ່ມີ. ໂດຍ. ເພາະວ່າເພິ່ນບໍ່ໄດ້ມີວັດເດ້ ບໍ່ໄດ້ມີວັດ ບໍ່ໄດ້ມີຍາຄູ ຕາຍກໍຕາຍແບບຫາມໄປຖິ້ມເຢິງໆເລີຍ. ໂດຍ. ເນາະ ບໍ່ມີຫຍັງເລີຍ ບໍ່ໄດ້ສວດ ບໍ່ໄດ້ຫຍັງ ຄືມີແຕ່ຫາມໄປຝັງແລ້ວກໍຈົບ. ແຕ່ບ້ານເຮົາຊິຝັງ ຫຼືວ່າຊິເຜົາ ກໍຕ້ອງມີຍາຄູໄປສວດເນາະ. ໂດຍ. ຄັນມີວັດລະແມ່ນເຮັດຄືກັນ. ໂອ້ຍເນາະ ຄືມາແຫບຄໍແທ້ເດ້. ໂຕນີ້ມັນບໍ່ງາມ ຕ້ອງປູກໃໝ່ໂຕນີ້. ໂດຍ. ພໍ່ເຈົ້າບໍ່ມາເລີຍບໍ່? ມາແລ້ວ ແຕ່ເພິ່ນໄປຫາກິນ. ມາບ້ານນີ້ໄດ໋? ໂດຍ. ມາມື້ໃດ? ມາໄດ້ສອງຄືນ ມື້ນີ້ ສອງມື້ນີ້. ແຕ່ວ່າລາວໄປຫາກິນ. ໂດຍ. ອໍ ຄິດວ່າທ່ານໄດ້ມາແຕ່ ຢ່າງເພິ່ນກະອາຍກ້ອງ. ບໍ່? ໂດຍ. ບໍ່ເຫັນໜ້າຕາລາວຊ້ຳເດ້ເນາະ. ໂດຍ. ຄຳມາກໍມີແຕ່ລີ້ໄດ້ຊັ້ນເນາະ. ໂດຍ. ຄຳມາລາວກໍຄືຊິລີ້ຫັ້ນແຫຼະ ຄຳວ່າອາຍກ້ອງນີ້ເນາະ. ແລະລາວຍັງບໍ່ພ້ອມເນາະ ເນາະ. ໂດຍ. ມື້ໃດລາວພ້ອມລາວກໍເຂົ້າແລ້ວເນາະ. ໂດຍ. ເນາະ ແລະ ລຸກຍາກ ພັກກ່ອນ ຫົດບາດນີ້ເນາະ. ຍັງບໍ່ໄດ້ຫົດໄດ້ມື້ນີ້ເນາະ? ຍັງ. ນ້ຳກໍບໍ່ແຮງຄືເກົ່າເດ້ເນາະ ນ້ຳກໍເນາະ. ໂດຍ. ກຳລັງເລີ່ມໃຫຍ່. ໂດຍ. ແຕ່ວ່າຍັງບໍ່ທັນອັນນັ້ນປານໃດ ຫຍ້າຂຶ້ນເດ້. ອັນນັ້ນໝາກເດືອຍບໍ່ ຄືໝາກສາລີ? ສາລີ. ສາລີ. ໂດຍ. ຊິປູກຫຍັງຕໍ່ໂຕນີ້? ຊິປູກໝາກແຕງ. ອໍ ໂຕນີ້ຊິປູກໝາກແຕງ. ໂດຍ. ຍາມຄ່ຳຍາມແລງເຮົາເຮັດກໍພໍເຮັດຢູ່ ມັນບໍ່ແດດ ຕອນເວັນນະມັນແດດ ເຮົາເຮັດໄດ້ແຕ່ຕອນເຊົ້າກັບຕອນແລງ. ໂດຍ. ຕອນເວັນນີ້ຄັນບໍ່ມີລົມ ໂອ້ຍ ຮ້ອນ. ນົກອຽງ ນົກອຽງ ແມ່ນບໍ່ ນົກເຈົ້າບໍ່ໂຕນີ້? ບໍ່ ນົກເຂົາເຈົ້າມາ ມັນໄປທົ່ວທີບ. ບໍ່? ໂດຍ. ມານີ້ ມານີ້ ອຽງ. ຂຸນທອງບໍ່ເພິ່ນເອີ້ນ? ບໍ່ຮູ້ຄືກັນ. ຂຸນທອງ ຂຸນທອງ ມານີ້ດູ ບອກເລກແດ່ ໄປ ເພື່ອໄດ້ 300-400 ລ້ານນີ້ ບອກເລກຫົກໂຕໃຫ້ແດ່. ບອກຖືກດີປາດເນາະ. ໂດຍ. ເອີຍ ມາ ບອກມານີ້ມາ ມາພີ້. ຊິຊື້ອາຫານໃຫ້ກິນດອກ ຄັນບອກເລກຖືກນີ້. ໄປແລ້ວພຸ້ນ. ພໍລ້ຽງຢູ່ນະ ລ້ຽງນົກລ້ຽງນີ້ນະ ມັນຮູ້ຈັກຄວາມເດ້. ຂາຍຂຽດກໍຍັງບໍ່ໄດ້ຂາຍຊ້ຳເນາະ. ໂດຍ. ຂຽດມັນຫຼາຍໃນຊ່ວງນີ້ນະ ໃຜກໍຫາ ຂາຍຍາກຄືກັນ ຂຽດກະ ພີ່ນ້ອງເອີຍເນາະ. ຄົນກໍບໍ່ໄດ້ຄ່ອຍຊື້ກິນກັນເດ້ດຽວນີ້. ອ່ອນຢູ່ບໍ່ດິນກະ? ພໍຂຸດໄດ້ຢູ່. ໄດ້ຢູ່. ໂດຍ. ມັນເປັນດິນຄ້າຍໆດິນຊາຍເນາະ. ໂດຍ. ມັນບໍ່ແມ່ນດິນອັນວ່າປະເພດດິນດຳ ເປັນດິນຊາຍ ປູກກໍບໍ່ຢາກງາມປານໃດ ດິນອັນນີ້ນະ. ຄຳວ່າບໍ່ເນັ້ນຝຸ່ນກັບປຸຍດີ ແຕ່ວ່າບໍ່ໄດ້ກິນ. ປູກພໍໄດ້ກິນນັ້ນແຫຼະ ແຕ່ບໍ່ໄດ້ ໂດຍ ປູກຂາຍປູກຫຍັງເນາະ. ໂດຍ. ພໍໄດ້ກິນໃນຄົວເຮືອນ ໃນຄອບຄົວ. ປູກຂາຍນີ້ມັນຕ້ອງໃຊ້ນ້ຳຫຼາຍ. ໂດຍ. ນ້ຳບໍ່ມີກໍບໍ່ໄດ້ ຕ້ອງໃຊ້ນ້ຳຄືວ່າແຫຼະ. ຊິເຮັດເປັນຂຸມຫຼືຊິເຮັດແບບໃດອີກລະ? ເປັນຂຸມ. ເປັນຂຸມນີ້ຕ້ອງຂຸດເລິກເຕີບໄດ໋ ໃຫ້ນ້ຳມັນຂັງເວລາເຮົາຫົດ. ດິນອ່ອນຢູ່ ທຳມະດານະ. ໃຊ້ຢູ່ ຮົ້ວກໍດີຢູ່ເນາະ. ໂດຍ. ຮົ້ວກັບງົວຫຍັງມັນບໍ່ໝຸ່ນດອກ ຄັນຮົ້ວບໍ່ດີ ຫ້ວຍເຈົ້າ. ຮົ້ວບໍ່ດີກໍງົວກະບຸກະມົນ. ເຮັດຈອກໆແຈກໆໄປ. ຂຸມໝາກແຕງ ກໍໄດ້ຂຸມໜຶ່ງ. ມີແລ້ວບໍ່ໃນມັນ? ມີແລ້ວ. ເພື່ອປູກໄປ ພໍໄດ້ປູກເລັກໆນ້ອຍໆ ພໍໄດ້ກິນເນາະ. ໂດຍ. ຂຸມນີ້ອີກບາດນີ້. ໂດຍ. ຂຸມໜຶ່ງ. ໝາກຈົກແລ້ວກໍສັ່ນໆ. ມັນໄຄໃນດິນຊົງອ່ອນຢູ່. ໂດຍ. ເນາະ ຍັງບໍ່ທັນແຂງປານໃດ. ຄຳດິນຄືອັນວ່າດິນນັ້ນນີ້ແຂງເດ້ ດິນອັນເປັນປະເພດດິນຄ້າຍໆດິນໂພນນະ ຊິແຂງກວ່ານີ້. ຕອນນີ້ກໍໂພນ. ໂພນບໍ່ ບ່ອນນີ້ນະ? ໂດຍ. ໝາກຈົກ ລາກມັນຍາວ ມັນໄປຕຳນັ້ນ ບາດເສຍ ມັນເຈາະເດ້ ເຈາະຮົ້ວ. ລົມ ຍາມຕອນແລງນີ້ລົມແຮງ ຍາມພຸ້ນ ລົມພັດຕົ້ນໄມ້ ຫ້ວຍໆເນາະ. ໂດຍ. ຍາມຄ່ຳຍາມແລງ ເກືອເປັດເກືອໄກ່ແຫຼະ. ແມ່ກໍໄປຫາຊື້ໝູ ທາງພໍ່ກໍໄປຫາກິນເນາະ. ໂດຍ. ຄ່ຳພຸ້ນບໍ່ມາ? ແມ່ບໍ? ບໍ່ ພໍ່ເຈົ້າ. ເພິ່ນມາເດິກ. ມາເດິກພຸ້ນ. ໂດຍ. ເພິ່ນຫາກໍໄປມື້ກີ້ນີ້. ລາວໄປຫາປະເພດຂອງແບບໃດ? ເພິ່ນໄປໃສ່ລະດາພ້ອມ ແລ້ວກໍແບບຢູ່ຄ່ຳກະໄປກ້ານຂຽດ. ກ້ານຂຽດກ້ານຫຍັງເນາະ. ໂດຍ. ມາຫາໄວ້ຂາຍເລີຍເນາະ. ໂດຍ. ຄືແມ່ເຈົ້າເວົ້ານະ ຫາຂອງຢູ່ຂອງກິນ ຫາຄ້າຂາຍ ຂອງມາຄ້າມາຂາຍນີ້ພໍໄດ້ເນາະ. ໂດຍ. ແຕ່ວ່າເຮັດເຮືອນເຮັດຊານນີ້ເຮັດບໍ່ເປັນລາວວ່າເນາະ. ໂດຍ. ເຮັດບໍ່ເປັນພວກເຮືອນຊານນີ້ ເພາະວ່າເຮົາບໍ່ເຄີຍເດ້ ກະບໍ່ຕິເລື່ອງນີ້ ເຮົາບໍ່ເຄີຍ. ໂອ້ຍ ແຂງ. ແຂງບໍ່ໂຕນີ້? ໂດຍ. ເອົາບ່ອນໃໝ່ກໍໄດ້. ມັນແຂງໂຕນີ້ນະ ເອົາໂຕພຸ້ນ ຊິອ່ອນ ຕ້ອງເສຍຫຍ້າກ່ອນ. ໂຕນີ້ປູກແລ້ວບໍ່? ປູກແລ້ວ. ອີຫຍັງເຈົ້າໂຕນີ້? ປູກສາລີ. ສາລີ. ໂດຍ. ອໍ ໂຕນີ້ເປັນໝາກສາລີ. ໝາກສາລີ ໝາກແຕງ ໝາກຖົ່ວເນາະ ຜັກສະຫຼັດ ຜັກຫອມ ຜັກບົ່ວ ພໍໄດ້ກິນ ຈັ່ງບໍ່ໄດ້ຊື້. ບ່ອນນີ້ອ່ອນຢູ່ ບ່ອນນີ້ ສົງໄສມັນຖືກນ້ຳເລື້ອຍ. ໂດຍ. ມີຊິຖືກນ້ຳເລື້ອຍຢູ່ ຟັງສຽງມັນຈຸບໆ ມັນບໍ່ດັງຕຶບ ຕຶບ. ໂຕນີ້ຊິເຮັດຮູບແບບຄຸມແບບໃດໂຕນີ້? ບ່ອນມັນອ່ອນກໍຂຸດສະບາຍ. ລາບຈົກມັນຍາວ ຍາວໂພດ ມັນເຈາະຫົວ. ມື້ແລງກໍຊິໄປກ້ານຂຽດອີກຢູ່ບໍ່? ໂດຍ. ຊ່ວງນີ້ໄປຕະຫຼອດບໍ່ ຄາແມ່ມານີ້? ໂດຍ ໄປຕະຫຼອດ. ໄປເລິກເຕີບບໍ່ຕອນຊິໄປນີ້? ໄປປະມານ 11 ໂມງເຄິ່ງຫາ 12 ໂມງມາ. 11 ໂມງເຄິ່ງພຸ້ນໄປນະ? ໂດຍ. ເອົາ ຄືໄປເດິກແທ້? ແບບໄກເດ້ ໄປໄກ. ອໍ ເພື່ອເຮົາໄປຮອດ. ໂດຍ. ເພື່ອເຮົາຍ່າງໄປຮອດ. ໂດຍ. ບໍ່ ເລີ່ມອອກຈາກບ້ານນີ້ນະ ປະມານ 7 ໂມງ. 7 ໂມງ. ໂດຍ. ເພື່ອຊິໄປຮອດແຖວອັນວ່າອັນຫ້ວຍທີ່ວ່າເຮົາກ້ານປະມານ 11 ໂມງປາຍ. ໂດຍ. ຍ່າງໄປເນາະ. ໂດຍ. ຍ່າງໄປກ້ານກົບກ້ານຂຽດຫັ້ນແຫຼະ ເພື່ອຊິໄດ້ມາຂາຍ. ເຂດຂຸມມັນເນາະ ຂຸດກ່ອນ ຮຽບຮ້ອຍ. ຂຸດໃຫ້ມັນພໍດີປູກ ບາດນີ້ເປັນຂຸມ. ຍັງຕາມມາເຝົ້າຢູ່ນີ້. ໂອ້ຍ ບອກເລກອີ່ດີນີ້ກວ່ານີ້ເນາະ. ອຽງເອີຍ ຂຸນທອງ ບອກເລກຫົກໂຕແດ່ເນາະ. ໄປແລ້ວ. ຄືຊິບໍ່ໄດ້ນຳໝູ່ດອກ ເລື່ອງເລກເລື່ອງເບີນີ້ ພີ່ນ້ອງເອີຍເນາະ. ຍາກແຫຼະໂຕນີ້ນະ. ເອ ອ່ອນຢູ່ໂຕນີ້ເນາະ. ໂດຍ. ຄຸດຈ່ອຍໆໆຢູ່ໂຕນີ້. ມື້ນີ້ບໍ່ມີໃຜມາຫຼິ້ນນຳບໍ່? ຍັງ. ມີໃຜມາຫຼິ້ນນຳມື້ນີ້ເນາະ? ໂດຍ. ແຕ່ເກົ່າມີໝູ່ມີຄູ່ມາຫຼິ້ນນຳເນາະ. ບໍ່ມີ. ຕຽມເປັນຂຸມປູກຜັກປູກຫຍ້າ. ຫ້ວຍ ຄ່ຳມາມັນເຢັນເຂົ້າເຢັນເຂົ້າບາດນີ້. ໂດຍ. ເຢັນຈ້ອຍໆ ໄດ້ບາດນີ້. ທາງນ້ອງເຈົ້າກໍໜຶ້ງເຂົ້າໜຶ້ງນ້ຳແລ້ວ ທາງນີ້ກໍຂຸດຫາຜັກໄວ້ປູກພໍໄດ້ກິນເນາະ. ດີກວ່າເຮົາບໍ່ມີເນາະ. ໂດຍ. ໃຄຢູ່ ເຮົາມີນ້ຳ ເຮົາປູກຫຍັງກໍພໍໄດ້ກິນ. ຄັນບໍ່ມີນ້ຳ ໂອ້ຍ ບໍ່ໄດ້ກິນແຫຼະ ຂອງປູກຂອງຝັງນີ້ ຈັກຈະເອົານ້ຳໃສຫົດ. ມີນ້ຳເຮົາບັດປູກຫຍັງກໍພໍໄດ້. ມີນ້ຳພໍໄດ້ປູກຢູ່. ຖ້າບໍ່ມີນ້ຳກໍບໍ່ໄດ້ປູກ. ແມ່ນ ນີ້ກໍໃກ້ເດ້ເນາະ. ໂດຍ. ດູດຂຶ້ນໄປຫົດຜັກນີ້. ບໍ່ມີ ບໍ່ມີ ຄັນວ່າບໍ່ມີໃດກໍຕັກນ້ຳໃນໜອງແລະຫາບຂຶ້ນມາຫົດ. ແຕ່ວ່າອັນນັ້ນເພິ່ນໃຊ້ໄດດູດເອົາຕິນະ? ໂດຍ. ເພິ່ນໃຊ້ໄດອັນນັ້ນ ໄດປຸ່ມເນາະ. ໂດຍ. ປຸ່ມລົງໄປແລ້ວກໍໄຟເປີດຂຶ້ນເລີຍ. ໄດອັນສະເພາະເພິ່ນຕັ້ງໃນນັ້ນຢ່າງດຽວນະ ໄດຕັ້ງ. ເພິ່ນໄດຂຶ້ນໄປຫົດຜັກເລີຍນະ ຫົດຜັກ. ມີເພິ່ນປູກຫຍັງແດ່ຢູ່ຫັ້ນ? ປູກສາລີ ປູກມັນ ປູກຜັກ ປູກໝາກອຶ ປູກຫຼາຍຢ່າງ. ແຕ່ສາລີກໍຕ້ອງໄດ້ເກີດທັນໄດ້ໃຫຍ່ຊ້ຳເນາະ. ໂດຍ. ພໍດີບົກ ພໍດີແນະນຳ. ເອົາ ຂຸດໄປອີກບໍ່? ໂດຍ ຂຸດອີກ ຕໍ່ອີກ ອັນໜຶ່ງ. ສະແມ່ນເພິ່ນໂຕນ້ອຍພີ່ນ້ອງ ໂຕນ້ອຍໆເນາະ. ກິນເຂົ້າເບິດມື້ລະ ສ່ຳບໍ່ປັ້ນອັນນ່າ ເຂົ້າບ່າວສອນພີ່ນ້ອງເອີຍ. ປັ້ນເຂົ້າບ່າວສອນສອງປັ້ນ ຈັກວ່າອີ່ມໄປຈັກ. ຄົນກໍໂຕນ້ອຍ. ພໍ່ເຈົ້າກໍນ້ອຍຊີ້ບໍ່? ເຈົ້າວ່ານ້ອຍທັງແນວພໍ່ບໍ່ ຄືແນວແມ່? ແນວແມ່. ແນວແມ່. ໂດຍ. ເອີຍ ແມ່ຄືບໍ່ໄດ້ນ້ອຍປານໃດ. ແຕ່ກ່ອນເພິ່ນກໍນ້ອຍແບບນີ້. ບໍ່? ໂດຍ. ອໍ ເພາະວ່າຕອນຍັງສາວນະເນາະ. ໂດຍ. ໂຕນ້ອຍ. ເນາະ ໄປລາວກໍໄດ້ ເປັນເຮືອນເປັນຊານກັນ ຍັງບໍ່ມີກຳນົດເລີຍຕິລະ? ຍັງ. ວ່າຊິໄດ້ຍົກຍໍມື້ໃດ? ແບບ ມີຢູ່ ແມ່ເວົ້າວ່າເດືອນ 4 ຊິຕັ້ງໄວ້ຊື່ໆ ຍັງບໍ່ມີເງິນ ຫາຊ່າງເພິ່ນຕັ້ງເສົາໄວ້ຊື່ ໆ ໂດຍ. ຊິຕັ້ງໝ່ອງໃດ ຄຳວ່າຕັ້ງ? ຕັ້ງຫວ່າງຫັ້ນ ຫວ່າງມີກອງໄມ້. ໂອ້ ຢູ່ພຸ້ນເລີຍ? ໂດຍ. ອໍ ພໍແບບວ່າໄດ້ໃຫ້ມັນລຸກກ່ອນເນາະ. ໂດຍ. ອໍ ແຕ່ວ່າໄດ້ຍໍໄວ້ກໍຍັງດີເນາະ. ໂດຍ. ຈັກປີໃດ ໂດຍ. ຊິໄດ້ເຫັນແບບວ່າເຮືອນຊານລຸກຂຶ້ນເນາະ. ໂດຍ. ຄືວ່າແຫຼະ ມັນຫາບໍ່ໄດ້ເນາະ ຫຼາຍສິ່ງຫຼາຍຢ່າງ ຫາເງິນຊື້ເຂົ້າຊື້ນ້ຳແດ່ເນາະ ຟືນໄຟກໍຍັງຕໍ່ນຳເຮືອນ ເຮືອນແມ່ໃຫຍ່ ແມ່ໃຫຍ່ ໂດຍ ເນາະ ຫຼືວ່າເຮືອນແມ່ຕູ້ ມັນບໍ່ມີເດ້ ແລ້ວກໍຫ້ອງນ້ຳເນາະ. ໂດຍ. ສຳຄັນ ຫ້ອງນ້ຳແດ່ ຫ້ອງນ້ຳຫ້ອງໃນນີ້ແຫຼະ ເພາະວ່າຊິເຂົ້າແຕ່ລະເທື່ອພຸ້ນເນາະ ຄັນເຈັບທ້ອງແຮງເຮັດຈັ່ງໃດຊະ ມັນຊິອອກອີ່ຫຼີນະ. ກະແລ່ນຂຶ້ນໃຫ້ທັນ. ບໍ່? ໂດຍ. ຫຍຸ້ມໄດ້ຢູ່ບໍ່? ກິນບັກຂາມຊະບາດນີ້ເນາະ ບັກຂາມຫຼືມ່ວງບາດນີ້. ໂດຍ. ໂອ້ ຈົນຊິຕາຍພຸ້ນແຫຼະ. ເພາະວ່າເວລາເຈັບທ້ອງ ໂອ້ຍ ເວລາກິນໝາກມ່ວງໝາກຫຍັງ ໝາກຂາມຫຍັງນີ້ ມັນອົດບໍ່ໄດ້ເດ້. ຂຸດໄປ ເຮັດໄປເນາະ. ໂດຍ. ຍາຍຈະບໍ່ມີແນວເຮັດ ພັກແລ້ວກໍທັນໄດ້ຫົດຈັກໜ່ອຍເນາະ. ຂຸດຂຸມປູກໝາກແຕງກ່ອນ. ອ່ອນຢູ່ບ່ອນນີ້ ມັນຖືກນ້ຳເລື້ອຍບ່ອນນີ້. ໂດຍ. ໄຄກວ່າທາງນັ້ນຢູ່ ທາງນັ້ນບໍ່ຄ່ອຍຖືກນ້ຳ. ຕອນອັນນັ້ນຫຍັງ ແມ່ເຈົ້າໄປປູກໝາກແຕງ ໝາກມູຢູ່ໃສກ່ອນລະວ່າມື້ນະ? ຢູ່ທ່າປາງທອງ. ທ່າປາງທອງ ເຈົ້າກໍບໍ່ໄດ້ໄປເນາະ? ບໍ່ໄດ້ໄປ. ຢູ່ກັບນ້ອງສອງຄົນຄືເກົ່າ? ຢູ່ຄົນດຽວ ຢູ່ແບບ ຢູ່ຄົນດຽວກໍບໍ່ໄດ້ຢູ່ເຮືອນຫຼັງນີ້. ຢູ່ໃສຊະຕອນນັ້ນ? ຂຶ້ນໄປຢູ່ນຳແມ່ໃຫຍ່. ອໍ ບໍ່ໄດ້ຢູ່ນີ້ຕອນນັ້ນເນາະ? ໂດຍ. ຕອນຢູ່ຜູ້ດຽວນະ? ໂດຍ. ອໍ ເພາະວ່າຕອນນັ້ນນະ ຢູ່ຜູ້ດຽວແລ້ວໄປຢູ່ນຳແມ່ໃຫຍ່. ໂດຍ. ອໍ ເຖິງວັນນີ້ຢູ່ກັບນ້ອງສອງຄົນ. ໂດຍ. ເນາະ. ວັນນີ້ກັບມາເບິດແລ້ວ ທັງພໍ່ທັງແມ່ເນາະ ເພາະວ່າມັນບໍ່ມີວຽກມີງານເຮັດເດ້ເນາະ. ໂດຍ. ຈຳເປັນຕ້ອງກັບ ກະອັນນີ້ ເດ້ ແມ່ມາແລ້ວ. ມາແລ້ວບໍ່? ໄດ້ບໍ່ໝູອະ? ຮະ? ໄດ້ຢູ່ ໄດ້ຢູ່ບໍ່? ໝູອຸດໆເນາະ. ໂດຍ. ເອົາມາລ້ຽງ ໄດ້ໂຕເທົ່າໃດເດ້? ຊື້ໝູມາລ້ຽງພີ່ນ້ອງເອີຍ. ເຮີ້ຍ ແລ້ວຄອກຊິຂັງໃສລະ? ໄດ້ຄອກຢູ່ດອນໄກ່ ຄອກໄກ່. ແຕ່ວ່າຍັງບໍ່ອັນ ຢາກິນນົມຢູ່ຈັກຕິ? ເຫັນເພິ່ນບອກວ່າກິນຮຳ ເລຍຮຳແລ້ວວ່າ. ຄັນມັນເລຍຮຳ ມັນນັ້ນກະ ເຮົາມາລ້ຽງ ມັນກະຊິເລີ່ມກິນຮຳກິນຫຍັງກະຊິໃຫຍ່ຢູ່ ເພາະວ່າບາງເທື່ອມັນຍັງບໍ່ຢາກິນນົມຊີ້ນະເນາະ. ໂດຍ. ແລ້ວໄດ້ຈັກໂຕເດ້ເນາະ? ອຸ້ມໃສ່ຄອກ ຈັກຊິແມ່ນໂຕເທົ່າໃດ? ນີ້ຄືຈະບໍ່ເກີນໂຕໜຶ່ງດອກເນາະ. ໂດຍ. ຊື້ໝູມາລ້ຽງ ເພື່ອມັນໃຫຍ່ອອກແມ່ແຜ່ລູກເນາະ. ໂດຍ. ໃສ ຊິຜູກເລີຍບໍ່? ໂດຍ. ອໍ ຜູກກ່ອນ ຜູກກ່ອນ ແຕງ ແຕງກວາ. ກ້ວຍນີ້ກໍຄືຊິບໍ່ຕຶງເດ້ດອກ ເບິ່ງກົກມັນນີ້ເນາະ. ໂດຍ. ກົກມັນນ້ອຍ ມັນບໍ່ງາມ. ອໍ ຂຶ້ນໄດ້ນ້ຳໃຫ້ແດ່ ອໍ ເອີຍ. ເປີດນ້ຳ ເປີດນ້ຳ ເປີດນ້ຳໃຫ້ແດ່. ຫົດນ້ຳກ່ອນເນາະ ຫົດນ້ຳກ່ອນ ເຮົາຈັ່ງປູກ ນ້ຳລາວ ນ້ຳບໍ່ແຮງປານໃດ. ເອົາ ໃສ່ບົວບໍ່? ໂດຍ. ເປີດນ້ຳລະ. ປີດນ້ຳ ເປີດນ້ຳ. ສຽງໃດກໍໄດ້ ເປີດປານໃດກໍຈົນຊິຕາຍ. ນ້ຳບໍ່ແຮງຈ້ຳບາດນີ້. ວ່ານ້ຳກໍຂຶ້ນມາບໍ່ທັນພ້ອມໃດເນາະ. ໂດຍ. ເອົາ ຫົດ ຫົດ ຫົດແລ້ວຈັ່ງປູກກໍໄດ້. ໂດຍ ຫົດໂລດເນາະ ຜັກຫົດຫຍ້າ ຫົດໃຫ້ມັນອີ່ມນ້ຳອີ່ມໃນ ມັນຈັ່ງໄດ້ກິນໄວ. ໝາກສາລີນີ້ບໍ່ຢາກງາມປານໃດແຫຼະ ໝາກສາລີນີ້. ໂດຍ. ແຕ່ໝາກແຕງນີ້ຄືຊິງາມຢູ່ ເຮົາເອົາຂີ້ແບ້ເອົາຫຍັງມາໃສ່ໃຫ້ມັນໄດ້ ດູແລມັນໄດ້ ກໍຊິງາມ. ເບິດແຫຼະ ນ້ຳກໍໄດ້. ໜຶ້ງເຂົ້າບໍ່ອີ່ຫຼ້າ? ຫາກະຈຸໄຟແລ້ວບໍ່? ເນາະ ຫົດ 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 ນ້ຳບໍ່ພຽງພໍຊ້ຳ. ຖ້າມັນຊິຂົມກໍຊິຂົມນຳນ້ຳນີ້ແຫຼະ. ໂດຍ. ຫົດນ້ຳບໍ່ໄດ້ມັນ ຜັກສະຫຼັດນະ ນ້ຳບໍ່ພຽງພໍເນາະ. ໄປ ທາງແມ່ລາວກໍມາແຕ່ຊື້ໝູແລ້ວພີ່ນ້ອງເອີຍ. ອາກາດເຢັນນະ ເປັນໄງເນາະ. ໂອ້ ຜັກກະທຽມອັນນີ້ ຄັບ ໃຫຍ່ເນາະ ຜັກກະທຽມນີ້ກໍໄດ້. ປັບ ປັບ ອ້ອຍ ຊິໄດ້ກິນຢູ່ບໍ່ອ້ອຍ? ມັນຕາຍແລ້ວບໍ່ລະ? ມັນຕາຍແລ້ວ. ຕາຍແລ້ວເນາະ. ໂດຍ. ຄືຊິບໍ່ມີໜໍ່ອອກຕິ? ບໍ່ມີ. ເດ້ ໄປຫາຕັດເອົານີ້ເດ້ ຫຼາຍຢູ່ນີ້. ຢ້ານເຂົາເຈົ້າຮ້າຍ. ອ້ອຍຄົນໃນບ້ານນີ້ບໍ່? ໂດຍ. ເດ້ ເຈົ້າຂອງສວນອ້ອຍກໍເຮືອນຫຼັງນີ້ເດ້. ບໍ່? ໂດຍ. ໂອ້ ຂາຍແຕ່ລະປີຄືຊິໄດ້ຫຼາຍຮ້ອຍລ້ານຢູ່ເດ້ນີ້ ອ້ອຍ. ໂດຍ. ສວນໃຫຍ່ຄັບ ມີເດ້ເນາະ ມີທີ່ຫຼາຍເດ້ ຊິໄດ້ປູກຄືເພິ່ນ. ເອົາ ໂອ້ ນ້ຳກໍບໍ່ທັນຊ້ຳ ນ້ຳບໍ່ທັນເນາະ. ເຮັດຈັ່ງໃດກໍບໍ່ແຮງຄືເກົ່າ. ໂດຍ. ນ້ຳມັນບໍ່ແຮງເດ້. ແນວເຮັດຢູ່ເຮັດກິນແລງກໍຍັງບໍ່ທັນຮູ້ເນາະ ວ່າຊິເຮັດຫຍັງກິນແລງມື້ນີ້. ໄປ ຄ່ຳລະ ບາດນີ້ມີແຕ່ຊິອອກກ່ອນແຫຼະ ບາງເທື່ອໄປຫາທາງນ້ອງລອຍເພິ່ນນຳພີ່ນ້ອງເນາະ. ຈັ່ງໃດທາງນັ້ນກໍຄືວ່າໄປຫາເບິ່ງຫາໝໍວ່າເປັນຈັ່ງໃດ ນ້ອງສາວລາວ. ໄປຫາທາງນ້ອງຂວັນມື້ນີ້ ບໍ່ໄດ້ພໍ້ກັນຫຼາຍມື້ແລ້ວເດ້ ສີ່ຫ້າມື້ແລ້ວເນາະ ຕັ້ງແຕ່ມື້ນັ້ນພຸ້ນ. ລາວໄດ້ໄປຫາໃສ່ເສື້ອແຂນຍາວກ່ອນ. ບ່າວກໍບໍ່ໄດ້ຊື້ຫຍັງມາຕ້ອນຊ້ຳມື້ນີ້ເນາະ ເອົາ ມີແຕ່ອັນວ່າເອົາເງິນພໍໄດ້ໄປຊື້ກິນເດີຫຼ້າເດີ. ໂດຍ. ເອົາ ຂອບໃຈເດີ. ເອົາ ຊື້ໄຂ່ມາຕອດກໍໄດ້. ໂດຍ. ໄປຊະ ມີແຕ່ມື້ໜ້າບ່າວມາຫາໃໝ່. ໂດຍ. ໂອເຄເນາະ ຢູ່ດີມີແຮງ. ສະບາຍດີເດີ. ໂດຍ ໂດຍ ຫົດຜັກຫົດຫຍ້າເຈົ້າໂລດເນາະ ຫົດໃຫຍ່ໄວ ບ່າວຊິໄດ້ກິນນຳ. ນານໃຫຍ່ບໍ່ໄດ້ກິນຈັກເທື່ອເດ້ນີ້. ໄປ ອອກກ່ອນບາດນີ້ເນາະ. ອຶບ ໂອ້ຍ ກ້ວຍຄົວນີ້ກໍຍັງບໍ່ຕື່ນຢູ່ນີ້. ພີ່ນ້ອງເອີຍ ອອກກ່ອນບາດນີ້. ປຶບ ນ້ອງເພິ່ນປູກໝາກສາລີເນາະ. ເອົາ ຈັ່ງໃດກໍສຳລັບຄລິບນີ້ກໍລ່ຳລາເດີ ສາພີ່ນ້ອງເອີຍ ເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີເດີເນາະ ບາຍບາຍ ບາຍ.